ສະບາຍດີທຸກຄົນ. ສຳລັບຄລິບນີ້ ຕຸ້ຍຈະມາແນະນຳວິທີການຢືນຢັນຕົວຕົນໃນ XR Trade ເນາະ. ເຊິ່ງໃນການຢືນຢັນຕົວຕົນນີ້ ເຮົາຈະຢືນຢັນຕົວຕົນໄດ້ແບບໃດ? ດຽວມາເບິ່ງຄລິບນີ້ນຳກັນ. ຫຼັງຈາກທີ່ທຸກຄົນເຂົ້າມາໃນໜ້າກະດານເທຣດຂອງ XR Trade ແລ້ວ ໃຫ້ທຸກຄົນກົດມາທີ່ສາມຂີດຊ້າຍມືບ່ອນນີ້ເນາະ. ກົດເຂົ້າມາປຶບ ໃຫ້ທຸກຄົນເລືອກຫາຄຳວ່າໂປຣໄຟລ໌ ຫຼືວ່າຕົວທີ່ມັນມີຮູບຄົນຕົວນີ້ ແລ້ວກໍກົດເຂົ້າໄປ ແລ້ວເລື່ອນລົງມາ ເຫັນບໍ່? ມັນຈະເຫັນໃນຈຸດນີ້ວ່າຢືນຢັນຕົວຕົນ. ເພື່ອໃຫ້ໝັ້ນໃຈຄວາມປອດໄພຂອງຊັບສິນຂອງຄຸນ, ເຮົາຈຳເປັນຈະຕ້ອງຢືນຢັນຕົວຕົນຂອງຄຸນ. ໂປດລະບຸຂໍ້ມູນທີ່ຖືກຕ້ອງ ເນື່ອງຈາກໄມ່ສາມາດແກ້ໄຂໄດ້ເມື່ອຕວດສອບແລ້ວ. ເຫັນບໍ່? ກໍຄືຕົວນີ້ເນາະ, ເຮົາກົດຢືນຢັນເລີຍ ປຶບ ແລ້ວມາອ່ານເນາະ, ມາອ່ານຕົວນີ້ໃຫ້ສຳເລັດ. ຖ້າວ່າຕົວໃດບໍ່ທັນຕິກ ກໍຕິກໃຫ້ເບິດເນາະ, ຕິກໃຫ້ຄົບເລີຍ. ຫຼັງຈາກທີ່ຕິກທຸກອັນສຳເລັດແລ້ວ ກົດຖັດໄປ. ສຳລັບເອກະສານເດີ ມາເລືອກຢູ່ບ່ອນນີ້ເນາະ ປຶບ. ສຳລັບເອກະສານໃນການທີ່ຈະໃຊ້ຢືນຢັນຕົວຕົນ ກໍຄື ໜຶ່ງ ບັດປະຊາຊົນ ຫຼື ບັດປະຈຳໂຕ, ສອງ ໃບຂັບຂີ່, ສາມ ໜັງສືເດີນທາງ ຫຼື ພາສປອດ. ຕົວນີ້ເຮົາມີຕົວໃດຕົວໜຶ່ງກໍໄດ້ເນາະ. ຖ້າເຮົາມີໜັງສືເດີນທາງ ຫຼືວ່າພາສປອດ ເຮົາກໍເລືອກເອົາພາສປອດ. ເຮົາມີໃບຂັບຂີ່ ເຮົາກໍເລືອກເອົາໃບຂັບຂີ່. ເຮົາມີບັດປະຈຳໂຕ ກໍເລືອກເອົາບັດປະຈຳໂຕ. ຕຸ້ຍຈະເລືອກຢູ່ທີ່ໃບຂັບຂີ່ເນາະ, ເລືອກເອົາໃບຂັບຂີ່ເລີຍ. ເຫັນບໍ່? ເລືອກມາແລ້ວເນາະ, ມັນຈະມາໃນໜ້ານີ້ ກໍຄືມັນຈະແນະນຳໃນການຖ່າຍຮູບເນາະວ່າ ຖ່າຍທາງໜ້າ ຖ່າຍທາງຫຼັງ ເຫັນບໍ່? ມັນຈະໃຫ້ເຮົາຖ່າຍທາງໜ້າ ແລະກະຖ່າຍທາງຫຼັງພ້ອມເນາະ. ຊຶ່ງໃນການທີ່ຖ່າຍດະ ແນະນຳໃຫ້ຖ່າຍແບບຣຽວທາມເນາະ, ຖ່າຍນະຕອນນັ້ນເລີຍ, ເພາະວ່າຖ້າວ່າເຮົາຖ່າຍເອົາໄວ້ກ່ອນແລ້ວເນາະ ແລ້ວເອົາມາໃສ່ ເອົາຮູບມາໃສ່ເນີ້ຍ ສ່ວນຫຼາຍມັນຈະຢືນຢັນຕົວຕົນບໍ່ຄ່ອຍຜ່ານເນາະ, ມັນຈະຕ້ອງເປັນຮູບທີ່ເຮົາຖ່າຍເປັນຣຽວທາມນະຕອນນັ້ນ. ເຮົາກະກົດໃສ່ຮູບຕົວນີ້ແລ້ວ ກົດໃສ່ມັນຈະຂຶ້ນກ້ອງມາໃຫ້ເຮົາ ເຫັນບໍ່? ອະນຸຍາດໃຫ້ XR Trade ໃຊ້ງານກ້ອງໃຊ່ໄໝ? ກະກົດອະນຸຍາດປຶບ. ດຽວຕຸ້ຍຈະຂໍອະນຸຍາດຖ່າຍຮູບເອກະສານໜ້ອຍໜຶ່ງເນາະ, ຕຸ້ຍຈະຂໍປິດບັງໄວ້ໃນເອກະສານໃນຈຸດນີ້. ຫຼັງຈາກທີ່ເຮົາຖ່າຍເອກະສານທາງໜ້າ ແລະກະທາງຫຼັງສຳເລັດແລ້ວເນາະ, ກະມີແຕ່ວ່າໃຫ້ເຮົາກົດຄຳວ່າຖັດໄປ, ກົດຄຳວ່າຖັດໄປເລີຍປຶບ. ແລ້ວໃຫ້ເຮົາ ມັນຈະມາໃຫ້ເຮົາໃນບ່ອນນີ້ ເຫັນບໍ່? ມັນຈະມີທີ່ລະຫັດຢືນຢັນສົ່ງໄປທາງອີເມວແດ່ ແລະກະຈະມີສະແກນໜ້າພ້ອມເນາະ. ຖ້າວ່າຈະສະແກນໜ້າ ເຮົາກົດໃສ່ບ່ອນໜ້າບ່ອນນີ້ເລີຍ, ຮູບທີ່ເປັນບ່ອນໜ້ານີ້ ມັນຈະຂຶ້ນກ້ອງມາໃຫ້ເຮົາ. ດຽວຕຸ້ຍຂໍສະແກນໜ້າແປັບໜຶ່ງເນາະ. ໂອເຄເນາະ, ຫຼັງຈາກທີ່ເຮົາສະແກນໜ້າອີ່ຫຍັງສຳເລັດແລ້ວ ເຮົາກະກົດບ່ອນທີ່ວ່າສົ່ງຂໍ້ຄວາມຢືນຢັນໄປທາງອີເມວເນາະ, ກະສົ່ງໄປປຶບ ແລ້ວເຮົາກະໄປລໍຮັບອີເມວທີ່ສົ່ງມາໃນແອັບຂອງອີເມວເລີຍ. ໄປກັອບປີ້ຕົວນັ້ນ ແລ້ວກະມາວາງໃສ່. ມີເວລາຢູ່ 1 ນາທີເນາະ. ດຽວຕຸ້ຍເຂົ້າໄປເອົາລະຫັດຕົວນັ້ນແປັບໜຶ່ງ. ໂອເຄ ເຫັນບໍ່? ລະຫັດກະຖືວ່າສົ່ງມາເປັນທີ່ຮຽບຮ້ອຍ. ເຮົາກະເຂົ້າມາ ແລ້ວກະກັອບປີ້ເອົາ ຫຼືວ່າຄັດລອກເອົາຕົວນີ້ເນາະ. ຄັດລອກແລ້ວ ເຮົາກະໄປວາງໃສ່ໃນລະບົບຂອງ XR Trade ຂອງເຮົາ. ໂອເຄ ເຮົາກະມາວາງໃສ່ບ່ອນນີ້ເນາະ, ວາງລະຫັດຢືນຢັນບ່ອນນີ້ປຶບ ເຮົາກະກົດຄຳວ່າວາງ ແລ້ວກະກົດໄປຕໍ່ເນາະ ເພື່ອສົ່ງເພື່ອຕວດສອບ. ໂອເຄເນາະ, ມັນກະຈະມາແຈ້ງເຕືອນຢູ່ບ່ອນກະລິ່ງການແຈ້ງເຕືອນຢູ່ບ່ອນນີ້ ເຫັນບໍ່? ມັນຈະໃຫ້ເຮົາລໍຢ່າງໜ້ອຍ 3 ເຖິງ 10 ນາທີ ວ່າຜ່ານບໍ່, ເອກະສານທີ່ເຮົາຖ່າຍມັນແຈ້ງບໍ່. ຖ້າວ່າມັນບໍ່ແຈ້ງເນາະ, ທຸກຄົນຕ້ອງຖ່າຍໃຫ້ມັນແຈ້ງ ແລ້ວມັນກໍຈະບອກມາ. ຖ້າວ່າເວລາທີ່ມັນປະຕິເສດມາເນາະ, ມັນຈະບອກມາພ້ອມວ່າ ເກີດຈາກສາເຫດໃດທີ່ເຮັດໃຫ້ການຢືນຢັນຕົວຕົນຂອງເຮົານັ້ນບໍ່ຜ່ານ. ມັນກໍຈະບອກ, ມັນກໍຈະລະບຸມາ. ເຮົາກໍໄປເຮັດຄືນຂັ້ນຕອນນັ້ນ. ແລະໃນການເຮັດຄືນເນາະ, ມື້ໜຶ່ງບໍ່ໃຫ້ເກີນສາມຄັ້ງເນາະ, ມື້ໜຶ່ງບໍ່ໃຫ້ເກີນສາມຄັ້ງ. ຖ້າຫາກວ່າເຮົາຢືນຢັນຕົວຕົນບໍ່ຜ່ານໃນສາມຄັ້ງໃນມື້ນັ້ນ, ເຮົາລໍໄປເຮັດໃນມື້ຕໍ່ໄປ. ດຽວເບິ່ງເນາະວ່າເວລາທີ່ມັນຢືນຢັນຕົວຕົນແລ້ວ ມັນຈະມາເປັນແບບໃດ. ໂອເຄເນາະ, ກໍຖືວ່າມັນມີການແຈ້ງເຕືອນມາແລ້ວວ່າ ບັນຊີຂອງເຮົາມີການຢືນຢັນຕົວຕົນສຳເລັດ, ເຫັນບໍ່? ມັນບອກວ່າການຢືນຢັນຕົວຕົນຂອງຄຸນເສັດ, ຂໍ້ມູນຂອງຄຸນຖືກຕ້ອງ, ເຫັນບໍ່? ມັນກໍຈະໝາຍຕິກບ່ອນນີ້ໃຫ້ເຮົາ ຫຼືມາເລື່ອນເບິ່ງຈຸດນີ້ກໍໄດ້. ຣີເຟຣຊປຶບ ຂຶ້ນມາ, ມັນຈະຂຶ້ນມາຕົວນີ້ ເຫັນບໍ່? ທຳການຢືນຢັນຕົວຕົນສຳເລັດ. ກໍຖືວ່ານີ້ຈະເປັນວິທີໃນການຢືນຢັນຕົວຕົນໃນ XR Trade.